ຄ້ານການເມືອງປ້ອງກັນຄວາມສະຫງົບ ໄດ້ຈັດປາຖະກະຖາວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນ ຊຽງຂວາງ ຄົບຮອບ 66 ປີ ຄືວັນທີ 18 ພຶດສະພາ ປີ 1959 ຫາ 18 ພຶດສະພາ 2025 ແລະ ວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດ ຄົບຮອບ 65 ປີ ວັນທີ 24 ພຶດສະພາ ປີ 1960 ຫາ 24 ພຶດສະພາ 2025 ໃນວັນທີ 12 ມິຖຸນາ 2025 ນີ້. ເຂົ້າຮ່ວມ ແລະ ປາຖະກະຖາໂດຍ ພັນເອກ ສີເຜົ່າ ບຸນບາລິດ ຮອງຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີບັນດາຄະນະອຳນວຍການ, ຄະນະຫ້ອງ, ພະແນກ ພ້ອມດ້ວຍນັກສຶກສາເຂົ້າຮ່ວມ. ພັນເອກ ສີເຜົ່າ ບຸນບາລິດ ໄດ້ຍົກໃຫ້ເຫັນມູນເຊື້ອວີລະກຳວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນ ແຂວງຊຽງຂວາງ ແລະ ວັນວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດ ພາຍໃຕ້ການນຳພາຂອງພັກ, ເປັນເຫດການປະຫວັດສາດອັນສຳຄັນຂອງຊາດ, ຂອງພັກ, ຂອງກອງທັບ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນການຕໍ່ສູ້ຂອງກອງທັບ ແລະ ປະຊາຊົນ ເພື່ອຕີເອົາຊະນະຈັກກະພັດຜູ້ຮຸກຮານ ແລະ ລູກແຫຼງຕີນມື. ການປາຖະກະຖາໃນຄັ້ງນີ້ ເພື່ອໂຄສະນາສຶກສາອົບຮົມໃຫ້ຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດ, ນັກສຶກສາພາຍໃນວິທະຍາຄານ ມີຄວາມຮັບຮູ້, ມີຄວາມເຂົ້າໃຈມູນເຊື້ອວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນ ແຂວງຊຽງຂວາງ ຄົບຮອບ 66 ປີ ແລະ ວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ຄົບຮອບ 65 ປີ ແລະ ເສີມຂະຫຍາຍທາດແທ້ມູນເຊື້ອປະຕິວັດ ທີ່ມີຄວາມອົງອາດກ້າຫານ, ມີນ້ຳໃຈຮັກຊາດອັນເດັດດ່ຽວໜຽວແໜ້ນ, ບໍ່ຍອມຈຳນົນ ແລະ ຜົນງານໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດ.